ສະບາຍດີ ສະບາຍດີທຸກຄົນ ຕອນນີ້ຢູ່ກັບຊ່ອງໝີນ້ອຍສະຕໍຣີ. ມື້ນີ້ເຮົາກໍຊິພາມາໃສ່ບາດເນາະ ຫໍ່ເຂົ້າປະດັບດິນ. ນີ້ກະບັນຍາກາດ ນີ້ກະແບບເຄື່ອງຫຼາຍແດ່ເນາະ. ເຮົາກໍຊິຂົນໄປເບິດທັງຕະກູນ ທັງຄອບຄົວ. ນີ້ ແລ້ວກໍຈະມີນ້ຳໃສອີກເນາະ ນ້ຳໃສໄຂ່ໄກ່ປາ ນ້ຳໃສໄຂ່ໄກ່ປາ. ວ້າຍ ນັ່ງລົງ ນັ່ງລົງ ເນາະທຸກຄົນ ໄປເບິ່ງກັນເລີຍ. ຕອນນີ້ກຳລັງຊິຍ່າງໄປ. ສະບາຍດີເດີ ສະບາຍດີ. ນ້ຳໃສໄຂ່ໄກ່ປາ. ກຳລັງຍ່າງໄປໃສ? ກຳລັງຍ່າງໄປໃສ? ຂຶ້ນໄປເທິງໄດ້ ຈຳໄດ້ປະ? ຕະກີ້ໄປລອຍນ້ຳຢູ່ໃນຫັ້ນ ຍັງມີພະອາຈານສົມພອນຢູ່ລະ. ພະອາຈານບໍ່ຢູ່ແລ້ວມັນ ອັນນີ້ຊ່ອງໃຜນີ້? ນີ້ຊ່ອງນີ້ເລີຍ ຊ່ອງແມ່ ແລ້ວກໍຊ່ອງແມ່ນຳ. ທັງສອງເລີຍ ງາມກັນເລີຍ ທັງນີ້ໄດ້. ນັ້ນແຫຼະ ເພາະວ່າຕອນນີ້ມັນມີຊ່ອງໝີນ້ອຍ ແລ້ວກໍຊ່ອງແມ່ ເປັນສັນ ແລ້ວກໍຮູ້ວ່າຄລິບນີ້ຊິລົງຊ່ອງໃຜ. ເວົ້າດີໆຕິ ເພາະວ່າຊ່ອງໝີນ້ອຍຊື່ວ່າຈັ່ງໃດ ຊ່ອງແມ່ຊື່ວ່າຈັ່ງໃດ? ຊ່ອງໝີນ້ອຍສະຕໍຣີ ແລ້ວກໍຊ່ອງແມ່ນ້ອງອາລິສາ ຊື່ເພື່ອຊ່ອງແມ່ ແມ່ນ້ອງອາລິສາ ໝີນ້ອຍສະຕໍຣີ ມັນຈະເປັນລວມກັນຢູ່ໃນສາມຄົນເລີຍ. ມື້ນີ້ເຮົາກໍມາເຮັດບຸນຫໍ່ບຸນເຂົ້າສາກ ຫຼັງຈາກຜ່ານບຸນເຮົາກໍຫໍ່ເຂົ້າປະດັບດິນແລ້ວ ເຮົາກໍມາເຮັດບຸນເຂົ້າສາກ. ແລ້ວເບິ່ງນີ້ນະ ນອນ ມື້ນີ້ນ້ອຍກໍມາ ແຕ່ວ່າລາວ ນອນລະ. ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງສະລະນັງຄັດສາມິ. ພຸດທັງສະລະນັງຄັດສາມິ. ທຳມັງສະລະນັງຄັດສາມິ. ທຳມັງສະລະນັງຄັດສາມິ. ສັງ